ສະບາຍດີເນາະ ສະບາຍດີໝົດທຸກຄົນເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາຂໍອະທິບາຍກ່ຽວກັບໂພສທີ່ວ່າຂ້າພະເຈົ້າໄດ້ໂພສລົງໄປຫັ້ນເນາະ ກໍຄືທີ່ບອກວ່າບໍ່ຕ້ອງເຮັດວຽກຈົນຮອດອາຍຸ 60 ຫາ 65 ປີອີກຕໍ່ໄປແລ້ວ ຈຶ່ງຊິມີເງິນບຳນານກິນເນາະ. ເພາະວ່າຄົນສ່ວນໃຫຍ່ແລ້ວ ໂດຍປົກກະຕິແລ້ວເນາະ ຈະຕ້ອງເຮັດວຽກຈົນເຖິງອາຍຸ 60 ຫາ 65 ປີເນາະ, ບໍ່ວ່າຈະເປັນພະນັກງານ ສ່ວນໃຫຍ່ກໍຈະເປັນພະນັກງານຂ້າລາຊະການເນາະ ຫຼືວ່າພະນັກງານລັດນັ້ນເອງເນາະ. ຜູ້ຍິງຕ້ອງມີອາຍຸເຖິງ 60 ປີ ຈຶ່ງຊິສາມາດຂໍບຳນານໄດ້ເນາະ, ສ່ວນຜູ້ຊາຍກໍຕ້ອງມີອາຍຸ 65 ປີ ຈຶ່ງຊິສາມາດຂໍບຳນານໄດ້. ຈາກໂພສນີ້ເນາະ ດຽວເຮົາມາຟັງລາຍລະອຽດນຳກັນເນາະວ່າເປັນຈັ່ງໃດເນາະ. ເປັນຫຍັງຈຶ່ງວ່າບໍ່ຕ້ອງມີອາຍຸຮອດ 60 ຫຼື 65 ປີ ກໍສາມາດບຳນານໄດ້? ມາຟັງລາຍລະອຽດນຳກັນຕື່ມເນາະທຸກຄົນເນາະ. ອັນນີ້ຂ້າພະເຈົ້າຂໍຍົກຕົວຢ່າງເບິ່ງເນາະ, ສົມມຸດວ່າ ກໍແນ່ນອນແຫຼະ ການທີ່ວ່າເຮົາເຮັດວຽກ ເຮັດລາເຮັດການຫຍັງຕ່າງໆເນາະ ເຮັດວຽກ ຫຼືວ່າງານປະຈຳຫັ້ນນະ ເພິ່ນກໍມີຕົວເລກທີ່ວ່າກຳນົດຕາຍຕົວຢູ່ແລ້ວເນາະ ວ່າກ່ອນທີ່ຈະຂໍບຳນານໄດ້ຕ້ອງມີອາຍຸຈັກປີຈັກປີ, ອັນນັ້ນຄືເປັນກົດຂອງເພິ່ນຢູ່ແລ້ວເນາະ. ແຕ່ຖ້າວ່າສົມມຸດວ່າເຮົາມີເງິນທຶນ ບາດນີ້ເຮົາຈະເອົາໄປລົງທຶນບໍ ຫຼືວ່າໄປເຮັດອັນໃດອັນໜຶ່ງເນາະ. ດຽວໂຕນີ້ຈະມາຂໍຍົກຕົວຢ່າງກ່ຽວກັບ ສົມມຸດວ່າເຮົາມີເງິນ 50,000 ບາດເນາະ, ຖ້າວ່າເຮົາເອົາເງິນຈຳນວນ 50,000 ບາດໄປຝາກທະນາຄານໄວ້ກິນດອກເບ້ຍເນາະ, ອັນນີ້ຄືຝາກປະຈຳເນາະ ຝາກປະຈຳເນາະ. ສົມມຸດວ່າ ອັນນີ້ອີງໃສ່ອັດຕາດອກເບ້ຍຂອງທະນາຄານເລີຍເດີເຈົ້າ, ຄືຝາກປະຈຳ 3 ເດືອນນີ້ຈະໄດ້ອັດຕາດອກເບ້ຍຢູ່ທີ່ 1.1 ເປີເຊັນເນາະ, ແຕ່ຖ້າວ່າຝາກ 6 ເດືອນກໍຊິໄດ້ອັດຕາດອກເບ້ຍຢູ່ທີ່ 1.85 ເປີເຊັນເນາະ. ອັນນີ້ເປັນດອກເບ້ຍຂອງເງິນບາດເນາະ, ອັນນີ້ສຳລັບເງິນບາດເດີທຸກຄົນເດີ. ສຳລັບ 9 ເດືອນກໍຈະຢູ່ທີ່ 2.35 ເປີເຊັນເນາະ, ແລ້ວກໍ 12 ເດືອນກໍຊິຢູ່ທີ່ 2.85 ເປີເຊັນ. ບາດນີ້ຖ້າວ່າເຮົາມີເງິນ 50,000 ບາດໄປຝາກທະນາຄານ 3 ເດືອນ ເຮົາຈະໄດ້ເທົ່າໃດເນາະ? ເຮົາຈະໄດ້ດອກເບ້ຍພຽງແຕ່ 550 ບາດເນາະ. ຫຼືວ່າຝາກ 6 ເດືອນນີ້ ເຮົາຈະໄດ້ເທົ່າໃດ? ເຮົາຈະໄດ້ຢູ່ທີ່ 925 ບາດເນາະ. ຫຼືຝາກ 9 ເດືອນ ກໍຊິໄດ້ອັດຕາດອກເບ້ຍ ແລ້ວກໍຊິໄດ້ເງິນຢູ່ທີ່ 1,175 ບາດ. ຫຼືຝາກປີໜຶ່ງ ເຮົາຈະໄດ້ດອກເບ້ຍພຽງແຕ່ 1,425 ບາດ. ອັນນີ້ກໍລະນີທີ່ວ່າເຮົາມີເງິນ 50,000 ບາດ ແລ້ວນຳເງິນຈຳນວນເຫຼົ່ານັ້ນໄປຝາກກິນດອກເບ້ຍຈາກທາງທະນາຄານ ເຮົາກໍຈະໄດ້ປະມານນີ້ເນາະ. ບາດນີ້ຖ້າວ່າເຮົາບໍ່ຢາກໄປຝາກທະນາຄານເດ ເຮົາຢາກໄປເຮັດອັນອື່ນເນາະ ໄປລົງທຶນເຮັດອັນອື່ນໆເດ ເຮົາຈະໄດ້ຫຼາຍໄດ້ໜ້ອຍກວ່າທະນາຄານ ຫຼືຈັ່ງໃດແນວໃດເນາະ ໄປເບິ່ງຂັ້ນຕອນຕໍ່ໄປເນາະ. ອັນນີ້ເປັນອີກກໍລະນີໜຶ່ງ ຫຼືວ່າເຮົາບໍ່ເອົາເງິນໄປຝາກທະນາຄານ ແຕ່ວ່າເອົາໄປລົງທຶນເຊົ່າຮ້ານອັນໃດອັນໜຶ່ງເນາະ. ອັນນີ້ຄືຂໍຍົກຕົວຢ່າງເນາະ ເພາະວ່າມື້ນີ້ເນາະ ມີໂອກາດໄດ້ໄປຖາມຮ້ານຂາຍຢາເນາະ ແຫ່ງໜຶ່ງເນາະ ທີ່ວ່າຢູ່ແຖວໆຕາດມີໄຊແຫຼະ ເປັນຮ້ານນ້ອຍໆດອກ. ຖາມເພິ່ນວ່າຮ້ານຂອງເພິ່ນນະ ເຊົ່າປີໜຶ່ງເທົ່າໃດ? ເພິ່ນບອກວ່າປີໜຶ່ງເຊົ່າຢູ່ທີ່ 60,000 ບາດ. ເພິ່ນບອກວ່າປີໜຶ່ງເຊົ່າຢູ່ 60,000 ບາດ. ກໍເລີຍຖາມເພິ່ນໄປວ່າ ເດືອນໜຶ່ງເຈົ້າສາມາດຂາຍຢາ ຫຼືວ່າເຮັດໃຫ້ມີກຳໄລໄດ້ເດືອນລະ 10,000 ບາດໄດ້ບໍ່? ຖາມເພິ່ນ. ເພິ່ນກໍບອກວ່າບໍ່ໄດ້ ເພິ່ນວ່າບໍ່ໄດ້. ບາງເດືອນກໍວ່າໄດ້ ແຕ່ວ່າສ່ວນໃຫຍ່ລະຈະບໍ່ໄດ້ເນາະ ເດືອນລະ 10,000 ບາດນີ້ຈະບໍ່ໄດ້ເນາະ. ແລະແຕ່ລະມື້ຕ້ອງໄດ້ລົງທຶນເນາະ ທຸກໆເດືອນຕ້ອງໄດ້ລົງທຶນ. ສົມມຸດວ່າຢາໝົດ ເຈົ້າກໍຕ້ອງໄດ້ລົງທຶນຊື້ຢາເຂົ້າມາໃໝ່ເນາະ ຊື້ໄປ ຊື້ມາຂາຍໄປ ຊື້ມາຂາຍໄປ. ອັນນີ້ເປັນວົງຈອນ ຫຼືເປັນວົງວຽນຂອງການຂາຍເຄື່ອງ ສ່ວນໃຫຍ່ຈະເປັນຈັ່ງຊັ້ນເນາະ. ແລ້ວກໍທີ່ສຳຄັນຄືຢ່າງທີ່ບອກເນາະ ຕ້ອງໄດ້ມີການເຊົ່າເນາະ ຄ່າເຊົ່າກໍບໍ່ແມ່ນຂອງງ່າຍແລ້ວເນາະ. ກໍເລີຍແນະນຳເພິ່ນໄປວ່າ ສົມມຸດວ່າມີທຸລະກິດໃດທຸລະກິດໜຶ່ງທີ່ແບບວ່າເຈົ້າລົງທຶນພຽງແຕ່ຄັ້ງດຽວ ຄືສົມມຸດວ່າມີຮ້ານຂາຍຢາອີກແຫ່ງໜຶ່ງ ອັນນີ້ກໍລອງຖາມເພິ່ນໄປວ່າ ສົມມຸດວ່າມີຮ້ານຂາຍຢາອີກແຫ່ງໜຶ່ງຢູ່ປາກຮ່ອມຕໍ່ໆໄປເນາະ ຢູ່ທາງເສັ້ນຕໍ່ໆໄປ ບອກວ່າ ເຂົາເຈົ້າຢາກຂາຍວ່າຊັ້ນຊະ ຂາຍໃນລາຄາ 50,000 ບາດ ໃນລາຄາ 50,000 ບາດ ແລະໃຫ້ເຮົາໄປຊື້ ສົມມຸດວ່າເຮົາໄປຊື້ ແລ້ວໄປຊື້ແລ້ວ ສົມມຸດວ່າມີຄົນຂາຍເຄື່ອງ ຫຼືວ່າຂາຍຢາໃຫ້ເຈົ້າຫັ້ນນະ 24 ຊົ່ວໂມງຕໍ່ມື້ ໂດຍທີ່ເຈົ້າບໍ່ຕ້ອງໄປຂາຍເອງ ໂດຍທີ່ເຈົ້າບໍ່ຕ້ອງໄປຂາຍເອງ ເຈົ້າບໍ່ໄດ້ບໍລິຫານຈັດການຫຍັງຈັກຢ່າງ ມີແຕ່ເຈົ້າໄປຊື້ຮ້ານປະໄວ້ ຮ້ານນັ້ນມີມູນຄ່າຢູ່ 50,000 ບາດ ແລະມີຄົນຂາຍເຄື່ອງບໍລິຫານຈັດການໃຫ້ເຈົ້າ. ເຈົ້າຖ້າຮັບພຽງແຕ່ເງິນປັນຜົນເດືອນລະ 10,000 ບາດ ເຈົ້າວ່າເປັນເອົາບໍ່? ອັນນີ້ຖາມເພິ່ນ. ເພິ່ນກໍວ່າ ໂອ້ ເປັນເອົາແລ້ວບໍ່ເນາະ ເພາະວ່າຂ້ອຍເຊົ່າຮ້ານຢູ່ນີ້ ຂ້ອຍຂາຍເອງທຸກມື້ທຸກມື້ຢູ່ນີ້ ຂ້ອຍຍັງບໍ່ໄດ້ຮອດເດືອນລະ 10,000 ບາດ ເພິ່ນວ່າ. ອັນນັ້ນຂ້ອຍໄປຊື້ໄວ້ເລີຍ ອັນນັ້ນເປັນຂອງຂ້ອຍເອງແລ້ວ ມັນເປັນຂອງຂ້ອຍເອງ ຄືໄປຊື້ເນາະ ຊື້ກັບຕ່າງກັບເຊົ່າເນາະ ຊື້ພຽງແຕ່ 50,000 ບາດເປັນຂອງເຮົາເອງ ແລ້ວກໍໄດ້ປັນຜົນທຸກໆເດືອນ ເດືອນລະ 10,000 ບາດ. ຖາມເພິ່ນວ່າ ເພິ່ນກໍວ່າ ໂອເຄ ເປັນຕາເອົາ ກັບການທີ່ວ່າເພິ່ນຂາຍເອງທຸກມື້ທຸກມື້ນີ້ ບໍ່ໄດ້ເດືອນລະ 10,000 ບາດກໍຍັງບໍ່ໄດ້ ເພິ່ນວ່າ. ໜ້າສົນໃຈ ແຕ່ວ່າເພິ່ນຂໍໄປສຶກສາກ່ຽວກັບຂໍ້ມູນໂຕນີ້ກ່ອນເນາະ ກໍເລີຍແບບວ່າມາປຽບທຽບໃສ່ກັບໂຕຕໍ່ໄປນີ້ແຫຼະ ທີ່ວ່າຈະເວົ້ານີ້ເນາະ. ອັນນີ້ຄືຮ້ານຂາຍຢາ ບໍ່ໄດ້ແລ້ວເນາະ. ບັດນີ້ເຮົາມາເບິ່ງເລື່ອງຂອງການລົງທຶນກັບທຸລະກິດ Selection ເນາະ ກ້າວເຂົ້າມາຫາສູ່ Selection ເນາະ ເພາະວ່າທຸລະກິດໂຕນີ້ທີ່ບອກວ່າເຮົາບໍ່ຈຳເປັນຕ້ອງເຮັດວຽກ ຫຼືວ່າຈົນເຖິງອາຍຸ 60 65 ປີ ເຮົາກໍສາມາດກະສຽນ ຫຼືວ່າບຳນານ ມີເງິນເຂົ້າມາໃນລະບົບ ຫຼືວ່າໃນບັນຊີໄດ້ທຸກໆເດືອນ ຫຼືວ່າທີ່ເຂົາເອີ້ນວ່າ passive income ຫັ້ນເນາະ ທີ່ວ່າບໍ່ຕ້ອງເຮັດວຽກກໍມີເງິນເຂົ້າມາທຸກໆເດືອນ. ດຽວມາເບິ່ງໂຕນີ້ນຳກັນເນາະວ່າເປັນຈັ່ງໃດເນາະ. ເຊິ່ງວ່າຕອນນີ້ເນາະ ບໍລິສັດສະຫຍາມ Selection ເນາະ ເພິ່ນໄດ້ເຮັດໂປຣເຈັກຮ້ານຄ້າຊຸມຊົນ ເຊິ່ງວ່າຢູ່ໃນໂປຣເຈັກນີ້ເນາະ ຈະລວມເອົາຢູ່ທັງໝົດສີ່ທຸລະກິດດ້ວຍກັນເນາະ. ໂຕທຸລະກິດທີໜຶ່ງເປັນຮ້ານຂາຍເຄື່ອງ ໂອ້ໂຮມຊັອບເນາະ. ໂຕນີ້ເປັນອີກໜຶ່ງທຸລະກິດເນາະ ຄ້າຍໆກັບຮ້ານສະດວກຊື້ທົ່ວໆໄປເນາະ ແຕ່ວ່າເພິ່ນຈະເນັ້ນໃສ່ສິນຄ້າປະເພດ OTOP ເນາະ ເພາະວ່າເພິ່ນໄດ້ເຊັນສັນຍາຮ່ວມມືກັບບໍລິສັດຟາມສຸກໃຈເນາະ ເຊິ່ງເປັນລັດວິສາຫະກິດເພື່ອຊຸມຊົນ ທີ່ວ່າເພິ່ນຜະລິດສິນຄ້າ OTOP ຢູ່ແລ້ວຫັ້ນນະ. ຈາກທີ່ເມື່ອກ່ອນບໍລິສັດນີ້ເພິ່ນກໍຜະລິດສິນຄ້າ OTOP ນີ້ຢູ່ແລ້ວເນາະ ແຕ່ວ່າເພິ່ນບໍ່ເກັ່ງເລື່ອງຂອງການຕະຫຼາດເນາະ. ເພິ່ນກໍເລີຍມາເຫັນສັກກະຍະພາບຂອງ Selection ເນາະ ທີ່ວ່າເປັນບໍລິສັດທີ່ວ່າຮັບເຮັດການຕະຫຼາດ ແລ້ວກໍໂຄສະນາເນາະ. ເພິ່ນກໍເລີຍທຳອິດກໍຄ້າຍໆແບບວ່າຈະມາຈ້າງ Selection ຫັ້ນແຫຼະເນາະ. ແຕ່ວ່າ Selection ປັດຈຸບັນນີ້ເນາະ ກໍ່ຕັ້ງຂຶ້ນມາໄດ້ 2 ປີກວ່າໆແລ້ວເນາະ ກໍເລີຍວ່າມີຄວາມເຂັ້ມແຂງ ແລ້ວກໍມີຄວາມພ້ອມທີ່ວ່າຈະຂະຫຍາຍກິດຈະການ ຫຼືວ່າໄປເຮັດທຸລະກິດອັນອື່ນໆຕໍ່ໄປໄດ້ຫັ້ນນະ. ກໍເລີຍໄປຂໍເຊັນສັນຍາຈັບມືກັນກັບບໍລິສັດຟາມສຸກໃຈ ເຮັດໂປຣເຈັກນີ້ຂຶ້ນມາຮ່ວມກັນ ເຊິ່ງມີຊື່ວ່າໂປຣເຈັກຮ້ານຄ້າຊຸມຊົນ ຫຼືວ່າຮ້ານໂອ້ໂຮມຊັອບຫັ້ນເນາະ. ເຊິ່ງວ່າຢູ່ໃນໂປຣເຈັກນີ້ຈະມີຢູ່ທັງໝົດ ຄືດັ່ງທີ່ບອກ ກໍຄືມີສີ່ໂມເດວທຸລະກິດ. ໜຶ່ງ ກໍຄືຮ້ານຄ້າຊຸມຊົນເນາະ, ສອງ ກໍຄືທຸລະກິດການຂາຍເຄື່ອງອອນລາຍ. ທຸລະກິດການຂາຍເຄື່ອງອອນລາຍນີ້ກໍຄ້າຍໆກັບເປັນຮ້ານຄ້າຊຸມຊົນຄືກັນຫັ້ນແຫຼະ ແຕ່ວ່າເຮົາຂາຍຜ່ານຊ່ອງທາງອອນລາຍເນາະ. ເຮົາຈະຂາຍທາງອອນລາຍແລ້ວກໍອອບລາຍ ເຊິ່ງແຕກຕ່າງຈາກຮ້ານສະດວກຊື້ອື່ນໆທົ່ວໆໄປເນາະ ທີ່ວ່າເຮົາເຫັນຢູ່ປັດຈຸບັນນີ້ແຫຼະ. ບໍ່ວ່າຢູ່ລາວກໍດີເນາະ, ຢູ່ລາວຕອນນີ້ກໍມີສອງສາມແບຣນເນາະ ເລີ່ມເຂົ້າມາລາວແລ້ວເນາະ ຄືຮ້ານສະດວກຊື້ຫັ້ນເນາະ. ຫຼາຍໆຄົນກໍຄືຊິຮູ້ກັນດີເນາະວ່າແມ່ນຮ້ານຫຍັງ. ແຕ່ວ່າຮ້ານເຫຼົ່ານັ້ນສ່ວນໃຫຍ່ເຂົາກໍຈະມີໜ້າຮ້ານເນາະ ເພາະວ່າເຂົາເຈົ້າມີຊື່ສຽງດັງໄປແລ້ວເດ້ເນາະ. ແຕ່ວ່າເຮົານີ້ເນາະ ເຊິ່ງວ່າຈະເປັນຮ້ານໃໝ່ ເພາະສະນັ້ນແລ້ວເຮົາຈຳເປັນຈະຕ້ອງໄດ້ສ້າງຊື່ສຽງໃຫ້ທຸກຄົນໄດ້ຮູ້ຈັກກັນຜ່ານໂລກຂອງ ເປັນຮູ້ຈັກກັນທາງອອນລາຍກັນວ່າຊັ້ນໆເນາະ. ເຮົາກໍເລີຍ ປັດຈຸບັນນີ້ກໍເລີຍຕ້ອງໄດ້ມາເລັ່ງວ່າໃຫ້ທຸກຄົນໄດ້ຮູ້ຈັກຮ້ານຂອງເຮົາຜ່ານອອນລາຍກ່ອນເນາະ. ເຊິ່ງເປົ້າໝາຍໃນປີນີ້ເນາະ ເຮົາຈະມີຮ້ານຂອງເຮົາຜ່ານອອນລາຍນີ້ປະມານ ພາຍໃນປີນີ້ບໍ່ໜ້າຈະຕ່ຳກວ່າ 1,000 ສາຂາເນາະ, 1,000 ສາຂາເນາະ ທາງອອນລາຍເນາະ. ແຕ່ວ່າພາຍໃນ ສະເພາະຮ້ານອອບລາຍກໍຈະປະມານ ອາດຈະປະມານ 100 ສາຂາເນາະ ແລະ ແຕ່ວ່າເພິ່ນຕັ້ງເປົ້າໄວ້ກໍຄືປະມານ 1,000 ສາຂາ ຄືບໍ່ເກີນປີ 2026 ເນາະ, ບໍ່ເກີນປີ 2026 ຕ້ອງມີສາຂາທີ່ວ່າເປັນຮ້ານອອບລາຍຫັ້ນ ຢູ່ທີ່ບໍ່ຕ່ຳກວ່າ 1,000 ສາຂາ. ອັນນີ້ຄືເປົ້າໝາຍທີ່ເພິ່ນຕັ້ງໄວ້ເນາະ. ນອກຈາກນັ້ນແລ້ວເພິ່ນຍັງມີທຸລະກິດແຟຣນໄຊສ໌ອັນອື່ນໆເນາະ, ບໍ່ວ່າຈະເປັນຮ້ານນ້ຳເນາະ, ອັນນີ້ຮ້ານນ້ຳທີ່ວ່າເພິ່ນຈະສ້າງໃຫ້ເປັນອີກໜຶ່ງທຸລະກິດເນາະ. ແລ້ວກະທຸລະກິດທີສີ່ກໍຄືທຸລະກິດປ້າຍບິວບອດ ຫຼືວ່າປ້າຍໂຄສະນາເນາະ. ເພາະວ່າແຕ່ລະສາຂາຂອງຮ້ານຄ້າເນາະ ມັນເປັນສາຂາທີ່ແບບວ່າມີພື້ນທີ່ກວ້າງຫຼາຍເນາະ, ບໍ່ຕ່ຳກວ່າ 2 ໄລ່ເນາະ. ເພິ່ນຈະໃຊ້ພື້ນທີ່ເຫຼົ່ານັ້ນໃນການ ຄ້າຍໆກັບເປັນຕະຫຼາດຊຸມຊົນເນາະ, ຄ້າຍໆກັບເປັນຄອມມູນິຕີໜຶ່ງຂອງຊຸມຊົນເນາະ. ເຊິ່ງຢູ່ໃນຫັ້ນເພິ່ນກໍຈະອະນຸຍາດໃຫ້ພໍ່ຄ້າແມ່ຄ້າເລັກໆນ້ອຍໆເນາະ ມາຈັບຈ່າຍຊື້ຂາຍເຄື່ອງຂອງຕ່າງໆພາຍໃນບໍລິເວນນັ້ນເນາະ, ຄ້າຍໆແບບເປັນຕະຫຼາດນ້ອຍ ເປັນຄອມມູນິຕີໜຶ່ງເນາະ, ໂດຍທີ່ວ່າຈະບໍ່ມີການເກັບຄ່າເຊົ່າແຕ່ຢ່າງໃດເນາະ ສຳລັບພໍ່ຄ້າເລັກໆນ້ອຍໆເນາະ. ສ່ວນ ຮ້ານແຟຣນໄຊ ຫຼືວ່າຮ້ານນ້ຳທີ່ວ່າເປັນຮ້ານແຟຣນໄຊຂອງໂປຣເຈັກນີ້ເນາະ. ຄົນທີ່ວ່າມາຊື້ແຟຣນໄຊນຳເຮົາເນາະ ເຮົາກໍຈະບໍ່ມີຄ່າເຊົ່າເນາະ ສຳລັບ ຄືຊື້ແຟຣນໄຊແລ້ວກໍສາມາດຕັ້ງຢູ່ກັບໜ້າຮ້ານຫັ້ນ ແລ້ວກໍສາມາດຂາຍເຄື່ອງໄດ້ເລີຍ ໂດຍທີ່ຈະບໍ່ມີການເກັບຄ່າເຊົ່າແຕ່ຢ່າງໃດເນາະ. ອັນນີ້ຄືເປັນໂມເດວ ສີ່ໂມເດວທຸລະກິດທີ່ເວົ້າມາເນາະ. ເຊິ່ງວ່າໃນຕອນນີ້ເນາະ ຄືໂປໂມຊັນໂຕໂອ້ໂຫສຸດຄຸ້ມນີ້ ກໍຄືຕອນນີ້ມີມູນຄ່າຢູ່ທີ່ 49,700 ບາດເນາະ. ເຊິ່ງວ່າເຮົາຈະໄດ້ຫຍັງແດ່ຈາກການຊື້ໂປຣໂມຊັນໂຕນີ້ເນາະ. ໂຕນີ້ເຮົາຈະໄດ້ຫຸ້ນຢູ່ທີ່ 500 ຫຸ້ນເນາະ ເຊິ່ງວ່າເປັນຫຸ້ນທີ່ວ່າຊື້ເນາະ ແລ້ວກໍອີກ 500 ຫຸ້ນເປັນຫຸ້ນຟຣີເນາະ ແຖມໃຫ້ ລວມແລ້ວກໍເປັນ 1000 ຫຸ້ນ. ເຊິ່ງຫຸ້ນໃນໂປຣເຈັກໂຕນີ້ກໍຈະໄດ້ປັນຜົນໃນອີກ 3 ປີຂ້າງໜ້າເດີ້ທຸກຄົນເນາະ. ຫຸ້ນໂຕນີ້ຈະໄດ້ປັນຜົນຢູ່ໃນ 3 ປີຂ້າງໜ້າ ເຊິ່ງວ່າຄາດການວ່າຕີຕ່ຳໆກໍປະມານຫຸ້ນລະ 23 ບາດເນາະ ໃນ 3 ປີຂ້າງໜ້າເນາະ. ແລ້ວກະເມື່ອກ້າວເຂົ້າສູ່ປີທີ 4 ເນາະ ກໍຈະໄດ້ຮັບປັນຜົນເປັນລາຍເດືອນເນາະ. ນອກຈາກຫຸ້ນແລ້ວເນາະ ເຮົາຍັງຈະໄດ້ຕຳແໜ່ງ ຄືຕຳແໜ່ງສູງສຸດຂອງການເຂົ້າມາຮ່ວມເຮັດທຸລະກິດກັບສະຫຍາມຊີເລັກຊັນ ກໍຄືຕຳແໜ່ງຊູພຣີມນັ້ນເອງເນາະ. ແລະເຮົາກໍຈະມີຊ່ອງໄລຟ໌ສົດເນາະ. ຊ່ອງໄລຟ໌ສົດກໍຄືຊ່ອງຂາຍເຄື່ອງໃຫ້ກັນກັບເຮົານີ້ແຫຼະ ຂາຍໃຫ້ເຮົາ 24 ຊົ່ວໂມງເນາະ. ເຮົາຈະໄດ້ລະບົບເນາະ ແລ້ວກໍມີທີມເນາະ ໄດ້ປັນຜົນຢູ່ທີ່ 20% ເນາະ ໄດ້ປັນຜົນຈາກການຂາຍເຄື່ອງຂອງຊ່ອງໂຕນີ້ນີ້ແຫຼະເນາະ. ແລະຍັງຈະໄດ້ຮັບປັນຜົນຈາກສີ່ໂມເດວທຸລະກິດຈາກຫຸ້ນທີ່ໄດ້ກ່າວມາຫັ້ນເນາະ ກໍຄືຫຸ້ນຂອງບໍລິສັດມະຫາຊົນເນາະ. ໂຕນີ້ຄືເພິ່ນຄາດການ ຄືຕີຕ່ຳໆ ຄືລາຍໄດ້ຈາກການຂາຍເຄື່ອງ ຫຼືວ່າກຳໄລຈາກການຂາຍເຄື່ອງນີ້ ຕີຕ່ຳໆ ຄືຊ່ອງໜຶ່ງຈະຢູ່ທີ່ປະມານ 50,000 ບາດຕໍ່ຊ່ອງຕໍ່ເດືອນເນາະ. ແຕ່ຖ້າວ່າຈະມາແບ່ງເປັນສ່ວນແບ່ງກຳໄລທີ່ເຮົາຈະໄດ້ຮັບໃນ 20% ກໍຈະປະມານເດືອນລະ 10,000 ບາດເນາະ. ຄັນຖາມວ່າຈະກຸ້ມທຶນ ຫຼືວ່າໄດ້ກຳໄລຄືນ ກໍຈະຢູ່ທີ່ປະມານ 3 ເດືອນກັບ 15 ມື້ເນາະ. ອັນນີ້ຄືເພິ່ນຕີຕ່ຳໆເນາະ ວ່າເດືອນໜຶ່ງເນາະ ຈະສາມາດຂາຍໄດ້ຢ່າງຕ່ຳກໍຄື 50,000 ບາດ ເຮົາຈະໄດ້ປັນຜົນຢູ່ທີ່ເດືອນລະ 10,000 ບາດ. ອັນນີ້ຄືຕີຕ່ຳໆເນາະ ທີ່ເຫຼືອກໍຄືກຳໄລຂອງເຮົາເນາະ. ອັນນີ້ລອງຄິດເບິ່ງວ່າ ຖ້າວ່າຢູ່ບໍ່ຢູ່ເນາະ ເຮົາບໍ່ໄດ້ເຮັດຫຍັງຈັກຢ່າງ ແລ້ວເຮົາມີລາຍໄດ້ເຂົ້າມາສູ່ບັນຊີຂອງເຮົາ ຄືເດືອນລະ 10,000 ບາດນີ້ ເທົ່າກັບແບບວ່າເຮົາບຳນານໄດ້ຫຼືບໍ່ເນາະ? ຖ້າຈະປຽບທຽບກັບເງິນເດືອນພະນັກງານ ຄືຂ້າລາຊະການຢູ່ໃນລາວນີ້ ເດືອນລະ 10,000 ບາດ ຖືວ່າ ໂອ້ ບຳນານໄດ້. ພະນັກງານບຳນານບາງຄົນເນາະ ເງິນບຳນານບໍ່ໄດ້ຮອດ 10,000 ບາດເນາະ. ແມ້ກະທັ່ງຄົນທີ່ວ່າຍັງເຮັດວຽກຢູ່ ຄືຕົວຂ້າພະເຈົ້າເອງເນາະ ເງິນເດືອນກໍບໍ່ຮອດ 5,000 ບາດຊ້ຳ. ແລ້ວຂະຫຍ້ອນຫຍັງກັບວ່າບຳນານໄປແລ້ວເນາະ ເພາະວ່າບຳນານໄປແລ້ວກໍຮູ້ສຶກວ່າຈະບໍ່ໄດ້ເຕັມ 100% ເນາະ ມັນໜ້າຈະຫຼຸດກວ່າຫັ້ນເນາະ. ແຕ່ຖ້າວ່າເຮົາມີລາຍໄດ້ຈາກການຊື້ຊ່ອງໂຕນີ້ເນາະ ຊື້ຊ່ອງໂຕນີ້ ແລ້ວລໍຖ້າຮັບປັນຜົນເດືອນລະ 20% ຈາກກຳໄລຍອດຂາຍທີ່ຈະເກີດຂຶ້ນໃນແຕ່ລະເດືອນ. ໂຕນີ້ຂ້າພະເຈົ້າຖືວ່າເຮົາສາມາດມີເງິນບຳນານກິນແລ້ວເນາະ ບໍ່ຈຳເປັນຕ້ອງລໍຖ້າຮອດອາຍຸ 60 65 ປີ ກໍສາມາດບຳນານໄດ້. ບັດນີ້ມາເບິ່ງກ່ຽວກັບເຈົ້າຂອງແບຣນເດ ຈະໄດ້ຮັບສິດທິພິເສດອີ່ຫຍັງເພີ່ມເຕີມບໍ່ ນອກຈາກຄົນທີ່ວ່າບໍ່ມີແບຣນສິນຄ້າເປັນຂອງຕົວເອງເນາະ. ອັນນີ້ສຳລັບຄົນມີແບຣນສິນຄ້າເປັນຂອງຕົວເອງນີ້ ຖືວ່າໄດ້ກຳໄລຫຼາຍກວ່າຄົນອື່ນໆແຫຼະເນາະ ເພາະວ່າເຈົ້າຂອງແບຣນສາມາດນຳສິນຄ້າທີ່ວ່າຕົວເອງມີຫັ້ນນະ ມາຕິດຕະກ້າ ແລ້ວກໍວາງຈຳໜ່າຍຢູ່ຮ້ານຄ້າ ຫຼືວ່າໃຫ້ຄົນທີ່ວ່າໄລຟ໌ສົດຂາຍເຄື່ອງນະ ສາມາດນຳເອົາສິນຄ້າຂອງເຮົາໄປໄລຟ໌ສົດຂາຍເຄື່ອງ ແລ້ວກໍເອົາສິນຄ້າເຫຼົ່ານັ້ນມາຕິດລົງໃນຮ້ານຄ້າອີກ 30 ກວ່າຊ່ອງເນາະ ຫຼືອາດຈະຫຼາຍກວ່າຫັ້ນເນາະ ຫຼືອາດຈະທຸກໆຊ່ອງ ທຸກໆຮ້ານ ເຮົາສາມາດໃຫ້ເພິ່ນນຳເອົາສິນຄ້າຂອງເຮົາຫັ້ນໄປຈຳໜ່າຍຢູ່ຮ້ານຕ່າງໆເຫຼົ່ານັ້ນເນາະ. ນອກຈາກນັ້ນແລ້ວ ຄືແຕ່ລະຊ່ອງເນາະ ເຮົາຈະມີຄົນໄລຟ໌ສົດໃຫ້ ຢ່າງທີ່ບອກກໍຄືມີສີ່ຄົນເນາະ ແລ້ວກໍມີທີມແອດມິນອີກສອງຄົນເນາະ ລວມແລ້ວກໍເປັນຫົກຄົນເນາະ ທີ່ວ່າຈະຄອຍປ່ຽນຜຽນກັນມາໄລຟ໌ສົດຂາຍເຄື່ອງໃຫ້ເຮົາຕະຫຼອດ 24 ຊົ່ວໂມງເນາະ. ຄົນໄລຟ໌ສົດນີ້ເຂົາຈະມີສ່ວນແບ່ງ ຫຼືວ່າຈະໄດ້ກຳໄລຢູ່ທີ່ 10% ຂອງຍອດຂາຍ ຫຼືວ່າກຳໄລທີ່ວ່າເຂົາສາມາດສ້າງໄດ້. ເພາະສະນັ້ນແລ້ວ ຄົນຂາຍເອງເນາະ ເຂົາເຈົ້າກໍຕ້ອງການທີ່ຈະຂາຍໄດ້ຫຼາຍເຊັ່ນດຽວກັນເນາະ ເພາະວ່າຍິ່ງເຂົາຂາຍໄດ້ຫຼາຍເທົ່າໃດ ກຳໄລກໍຈະຍິ່ງຫຼາຍເທົ່ານັ້ນເນາະ. ບໍລິສັດເອງກໍຄືກັນເນາະ ບໍລິສັດຈະໄດ້ຢູ່ທີ່ 70% ເນາະ. ບໍລິສັດກໍຕ້ອງໄດ້ເຮັດທຸກວິທີທາງເພື່ອໃຫ້ມີຍອດຂາຍເກີດຂຶ້ນຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ ເພາະວ່າເພິ່ນກໍຕ້ອງການກຳໄລຫຼາຍເຊັ່ນດຽວກັນເນາະ. ເພິ່ນກໍມີເທັກນິກຫຼາຍໆຢ່າງດອກ ບໍ່ວ່າຈະເປັນ ອຸປະກອນທີ່ສາມາດດຶງຄົນເຂົ້າມາເບິ່ງໄລຟ໌ສົດໄດ້ຈຳນວນຫຼາຍເນາະ ແລ້ວກໍມີການແຈກຄອຍ ແຈກຂອງລາງວັນຕະຫຼອດຂອງການໄລຟ໌ສົດຢູ່ຕະຫຼອດເວລາເນາະ ເພື່ອດຶງດູດຄົນເຂົ້າມາຊົມ ຫຼືວ່າມາເບິ່ງໄລຟ໌ສົດຂອງເຮົານັ້ນເອງເນາະ. ເຊິ່ງວ່າເຈົ້າຂອງແບຣນກໍເຊັ່ນດຽວກັນເນາະ ຈະໄດ້ຮັບສ່ວນແບ່ງຢູ່ທີ່ 20% ເຊັ່ນດຽວກັນເນາະ ຂອງຍອດຂາຍ. ແຕ່ວ່າເຈົ້າຂອງແບຣນນີ້ຈະດີອີກຢ່າງໜຶ່ງ ຄືແບບວ່າເຈົ້າສາມາດນຳເອົາສິນຄ້າເຫຼົ່ານັ້ນໄປຈຳໜ່າຍໃນຊ່ອງທາງການໄລຟ໌ສົດຂາຍເຄື່ອງ ຫຼືວ່າໃນຮ້ານຄ້າໂອໂຫຊັອບທີ່ວ່າຈະເກີດຂຶ້ນຢູ່ແຕ່ລະສາຂາ. ເຈົ້າສາມາດນຳເອົາສິນຄ້າຂອງເຈົ້າທີ່ເຈົ້າມີໄປວາງຈຳໜ່າຍຢູ່ຮ້ານຄ້າເຫຼົ່ານັ້ນໄດ້ເລີຍເນາະ ໂດຍບໍ່ມີການເກັບຄ່າອີ່ຫຍັງແຕ່ຢ່າງໃດເນາະ. ເຊິ່ງຖ້າຈະປຽບທຽບກັບຮ້ານສະດວກຊື້ອື່ນໆ ລອງໄປຖາມເບິ່ງໄດ້ເນາະວ່າ ກ່ອນທີ່ວ່າເຈົ້າຈະນຳສິນຄ້າຂອງເຈົ້າຫັ້ນນະ ໄປວາງຈຳໜ່າຍຢູ່ຮ້ານເຂົາຫັ້ນນະ ເຈົ້າຕ້ອງໄດ້ເສຍຫຍັງແດ່. ອັນນີ້ລອງໄປຖາມເບິ່ງໄດ້ເນາະ. ແຕ່ວ່າໂຕນີ້ຄືເພິ່ນເປີດໂອກາດໃຫ້ເຈົ້ານຳເອົາສິນຄ້າຂອງເຈົ້າຫັ້ນໄປວາງຈຳໜ່າຍໄດ້ຟຣີເນາະ. ໂຕນີ້ເປັນລາຍໄດ້ທີ່ວ່າເພິ່ນໄດ້ທົດລອງໄວ້ ກໍຄືພາຍໃນ 7 ມື້ເນາະ ເພິ່ນສາມາດສ້າງກຳໄລ ຫຼືວ່າມີຍອດຂາຍຢູ່ທີ່ 9,300,000 ກວ່າບາດເນາະ. ສະເລ່ຍແລ້ວຈະຕົກເປັນມື້ໜຶ່ງໄດ້ຢູ່ທີ່ 1,300,000 ກວ່າບາດເນາະ. ບັດນີ້ຈະຄາດການຄ່າຄອມມິດຊັນລວມສະເລ່ຍປະມານຢູ່ທີ່ 134,000 ກວ່າບາດຕໍ່ວັນເນາະ. ບັດນີ້ສ່ວນແບ່ງ 20% ລວມແລ້ວກໍຈະຢູ່ທີ່ປະມານ 26,822 ບາດຕໍ່ວັນເນາະ. ຄັນສະເລ່ຍຕໍ່ວັນ ຕໍ່ຄົນຕໍ່ວັນກໍຈະຢູ່ທີ່ ເພາະວ່າໂຕນີ້ຕອນໃນເວລານີ້ຢູ່ທີ່ ເຮົາມີຢູ່ທັງໝົດຢູ່ 80 ຊ່ອງໃນເວລານີ້ ໃນຂະນະທີ່ວ່າເພິ່ນປະເມີນໂຕນີ້ເນາະ. ຄັນຖ້າວ່າຈະມາປັນຜົນໃຫ້ແຕ່ລະຄົນ ຫຼືວ່າແຕ່ລະຊ່ອງ ກໍຈະຕົກຢູ່ທີ່ຊ່ອງລະໄດ້ຢູ່ທີ່ 335 ບາດຕໍ່ມື້ເນາະ ອັນນີ້ຕໍ່ມື້ເດີ. ຖ້າຄິດໄລ່ເປັນເດືອນໜຶ່ງກໍຈະຕົກຢູ່ທີ່ປະມານເດືອນລະ 10,000 ກວ່າບາດເນາະ. ອັນນີ້ຄືຕາມທີ່ວ່າເພິ່ນໄດ້ທົດລອງຂາຍມາແລ້ວເນາະທຸກຄົນເນາະ. ອັນນີ້ຄືເພິ່ນໄດ້ທົດລອງຂາຍມາແລ້ວ. ອັນນີ້ເປັນຕົວຢ່າງຂອງການຂາຍເຄື່ອງຜ່ານແອັບ Shopee ເນາະ ໂຕນີ້ເນາະ. ເຮົາຂາຍສິນຄ້າທຸກປະເພດເນາະ ເຊິ່ງວ່າບໍ່ວ່າຈະເປັນສິນຄ້າອຸປະໂພກບໍລິໂພກ ເຮົາຂາຍທຸກຢ່າງເນາະ ນີ້ເນາະ ອາຫານການກິນອີ່ຫຍັງທຸກຢ່າງມີໝົດເນາະ ເຮົາຂາຍທຸກຢ່າງເນາະ. ເຄື່ອງໃຊ້ໃນເຮືອນ ບໍ່ວ່າຈະເປັນສະບູ ຢາສະຜົມອີ່ຫຍັງ ໂອ້ຍ ມີໝົດທຸກຢ່າງເນາະ. ເຮົາຂາຍທຸກຢ່າງທີ່ຄົນເຮົາກິນ ທີ່ຄົນຕ້ອງກິນຕ້ອງໃຊ້ຢູ່ແລ້ວຫັ້ນນະເນາະ. ເຄື່ອງໃຊ້ສ່ວນຕົວ. ນອກຈາກນັ້ນຍັງບໍ່ພໍນະ ເຮົາຍັງຂາຍອາຫານໝູອາຫານໝາ ຂາຍເບິດທຸກຢ່າງເນາະ. ອັນນີ້ເໝາະສຳລັບຄົນທີ່ເປັນທາດໝາທາດແມວນະ ບໍ່ວ່າເນາະ ບໍ່ວ່າຄົນລາວຄົນໄທເນາະ ຄົນຮັກກໍຮັກອີ່ຫຼີເດ້ ອັນຮັກໝາຮັກແມວນີ້ເນາະ. ຜູ້ໃດບໍ່ໄດ້ເຄີຍລ້ຽງ ບໍ່ໄດ້ສຳຜັດກໍຈະບໍ່ເຂົ້າໃຈເນາະ ວ່າການທີ່ເຮົາເປັນທາດໝາທາດແມວມັນເປັນຈັ່ງໃດເນາະ. ບາງຄັ້ງໝາແມວມັນກິນດີກ່ອນຄົນກໍຍັງມີ ແມ່ນບໍ່ທຸກຄົນ? ອັນນີ້ເນາະ ກໍເປັນຕົວຢ່າງໂດຍປະມານ ກໍຈະປະມານນີ້ເນາະ. ອັນນີ້ຄືທີມໄລຟ໌ສົດມືສະໝັກຫຼິ້ນຊື່ໆເດ້ນີ້ທຸກຄົນ, ແຕ່ວ່າຕອນນີ້ເຂົາເຈົ້າພັດທະນາຕົວເອງ ກໍຄ້າຍໆກັບເປັນມືອາຊີບໃນລະດັບໜຶ່ງເນາະ. ແຕ່ວ່າທີ່ສຳຄັນກວ່າຫັ້ນເນາະ ເຮົາໄດ້ຈ້າງທີມໄລຟ໌ສົດມືອາຊີບເນາະ ທີ່ວ່າມີຍອດຂາຍ ທີ່ວ່າເພິ່ນເຄີຍເຮັດມາແລ້ວ ຄືມື້ລະລ້ານເພິ່ນກໍເຄີຍຂາຍໄດ້ມາແລ້ວເນາະ, ມື້ລະລ້ານ ມື້ລະແສນນີ້ນະ ທີ່ວ່າມາໄລຟ໌ສົດຂາຍເຄື່ອງໃຫ້ກັນກັບເຮົານີ້ນະ. ແລະເປັນຫຍັງເນາະ ພຽງແຕ່ເດືອນລະ 50,000 ບາດ ທີ່ເຮົາຈະໄດ້ຮັບປັນຜົນ ຄືເດືອນລະ 10,000 ບາດ ເປັນຫຍັງເພິ່ນຈະຂາຍໃຫ້ເຮົາບໍ່ໄດ້ແມ່ນບໍ່? ສຳລັບມືອາຊີບທີ່ວ່າມາຂາຍເຄື່ອງໃຫ້ເຮົາຫັ້ນນະ ເພິ່ນມີທີມໄລຟ໌ສົດ ທີ່ວ່າຈະມາໄລຟ໌ສົດໃຫ້ເຮົາ ຢ່າງທີ່ບອກລະ ຊ່ອງໜຶ່ງສີ່ຄົນ ໄລຟ໌ສົດຕະຫຼອດ 24 ຊົ່ວໂມງເນາະ. ແລະຕອນນີ້ເນາະ ຈາກທີ່ເມື່ອກ່ອນເຮົາໄດ້ຂະຫຍາຍ ຫຼືວ່າເຮົາໄດ້ໄລຟ໌ສົດພຽງແຕ່ພຽງແອັບດຽວ ກໍຄືແອັບ Shopee ຕອນນີ້ເຮົາໄດ້ເລີ່ມໄລຟ໌ສົດທາງແອັບ TikTok ແລ້ວເນາະ ແລ້ວກໍກຳລັງຈະຂະຫຍາຍໄປທາງແອັບ Lazada ຫຼື Facebook ຫຼືວ່າທຸກໆຊ່ອງທາງທີ່ວ່າມີການຕິດຕະກ້າ ເຮົາຈະໄລຟ໌ສົດທຸກໆຊ່ອງທາງກ່ອນບໍລິສັດອື່ນໆທີ່ວ່າຈະເຮັດເນາະ. ຄືເຮົາຈະເປັນທີໜຶ່ງ ຫຼືວ່າເປັນນຳໜ້າທຸກສິ່ງທຸກຢ່າງເນາະ ເພາະວ່າຕອນນີ້ຄືເປົ້າໝາຍຂອງເຮົາກໍຄືຈະສ້າງໃຫ້ເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທ. ອັນນີ້ຄືເປົ້າໝາຍຂອງບໍລິສັດທີ່ເພິ່ນຕັ້ງໄວ້ເລີຍເນາະ ວ່າເຮົາຈະຕ້ອງເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທໃຫ້ໄດ້ ປະມານນັ້ນ. ອັນນີ້ຄືເຮົາໄດ້ມີຕາຕະລາງການໄລຟ໌ສົດຜ່ານແອັບ TikTok ແລ້ວເນາະ. ທຸກຊ່ອງທາງເຮົາຈະໄລຟ໌ສົດເພື່ອຂາຍເຄື່ອງ. ທຸກຄົນຈະເຫັນຮ້ານໂອໂຫຊອບຂອງເຮົາເຕັມໄປໝົດເນາະ ທາງແອັບຕ່າງໆທີ່ວ່າມີການຊື້ຂາຍເຄື່ອງຫັ້ນນະ. ຕົວນີ້ກໍໄດ້ທົດລອງການໄລຟ໌ສົດຜ່ານແອັບ ຕິກຕ໋ອກໄປແລ້ວເນາະ. ໂອເຄເນາະທຸກຄົນເນາະ ເຊິ່ງວ່າລາຍລະອຽດກໍຈະປະມານນີ້ເດີທຸກຄົນເດີ ທີ່ວ່ານຳມາສະເໜີໃຫ້ທຸກຄົນໄດ້ຮູ້ຫັ້ນເນາະ ວ່າການປຽບທຽບການລົງທຶນອັນໃດກໍດີເນາະ ແຕ່ຖ້າວ່າເລື່ອງຂອງເວລາ ເລື່ອງຂອງສະຖານທີ່ເນາະ ການລົງທຶນສຳຄັນຫຼາຍທຸກຄົນ. ຖ້າວ່າເຮົາລົງທຶນຖືກທີ່ຖືກເວລາ ມັນກໍຈະດີເນາະ ແຕ່ຖ້າວ່າເຮົາລົງທຶນຊ້າໄປແລ້ວ ໜຶ່ງກໍຄືບໍ່ຖືກທີ່ແລ້ວ ອາດຈະຖືກຕົວະໄດ້ກໍມີເນາະ. ເພາະສະນັ້ນແລ້ວ ກ່ອນທີ່ວ່າຈະລົງທຶນອັນໃດອັນໜຶ່ງກໍແລ້ວແຕ່ເນາະ ໃຫ້ສຶກສາຂໍ້ມູນໂດຍລະອຽດເນາະ ບໍ່ວ່າຈະເປັນຂໍ້ມູນຂອງບໍລິສັດເນາະ ເຊື່ອຖືໄວ້ໃຈໄດ້ຫຼາຍໜ້ອຍພຽງໃດ ໂຕນີ້ຕ້ອງໄດ້ສຶກສາເນາະ ແນະນຳວ່າຕ້ອງສຶກສາເນາະ. ເຊັ່ນດຽວກັບ Selection ນີ້ຄືກັນເນາະ ໂດຍສ່ວນຕົວແລ້ວ ຂ້າພະເຈົ້າຢູ່ກັບ Selection ມານີ້ເກືອບປີໜຶ່ງລະ ວັນທີ 10 ເດືອນ 5 ປີໜ້ານີ້ຈະຄົບ 1 ປີເຕັມເນາະ. ເຊິ່ງຂ້າພະເຈົ້າສາມາດບອກໄດ້ເລີຍວ່າ ຂ້າພະເຈົ້າໂດຍສ່ວນຕົວແລ້ວ ຂ້າພະເຈົ້າສາມາດບຳນານ ຫຼືວ່າມີເງິນເດືອນກິນກັບ Selection ໂດຍທີ່ບໍ່ເຮັດຫຍັງກໍມີເງິນເດືອນກິນແລ້ວເນາະ ເພາະວ່າໄດ້ຊື້ຊ່ອງໄວ້ແລ້ວຫັ້ນນະເນາະ ໄດ້ຊື້ຊ່ອງໄວ້ແລ້ວ. ໂອເຄເນາະ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ເນາະ. ຂໍຂອບໃຈເນາະ ສຳລັບການຮັບຊົມຕັ້ງແຕ່ຕົ້ນຈົນຈົບເນາະ.